ມື້ຊືນນີ້ຂ້ອຍໄດ້ລົງຄລິບໄປຖາມ FC ທຸກຄົນວ່າ ທົ່ວປະເທດລາວເຮົານີ້ມີແຂວງໃດທີ່ລວຍກວ່າໝູ່? ກໍບໍ່ມີຜູ້ໃດຮູ້ ບໍ່ມີຜູ້ໃດຕອບຖືກຈັກຄົນ. ບາງຄົນກໍວ່າວຽງຈັນ, ບາງຄົນກໍວ່າຫົວພັນ, ບາງຄົນກໍວ່າໄຊຍະ, ບາງຄົນກໍວ່າຜົ້ງສາລີ, ບາງຄົນກໍວ່າອຸດົມໄຊ, ບາງຄົນກໍວ່າຫຼວງນ້ຳທາ, ບາງຄົນກໍວ່າຫຼວງພະບາງ, ບາງຄົນກໍວ່າໄຊສົມບູນ, ບາງຄົນກໍວ່າບໍລິຄຳໄຊ, ບາງຄົນກໍວ່າວັງວຽງ, ບາງຄົນກໍວ່າຫີນເຫີບ, ບາງຄົນກໍວ່າວຽງຈັນ, ບາງຄົນກໍວ່າສາລະວັນ, ອັດຕະປື, ບາງຄົນກໍວ່າບໍ່ແກ້ວ. ແທ້ຈິງແລ້ວຫັ້ນນະ ທົ່ວປະເທດລາວເຮົາກໍຮັ່ງມີດີໄດ້ໝົດ ລ່ຳລວຍໝົດທຸກແຂວງທຸກເມືອງເນາະ, ແຕ່ວ່າຊິໃຫ້ທໍ່ຫຼວງພະບາງນີ້ບໍ່ທໍ່. ຂ້ອຍຊິມາສະເຫຼີຍເດີພີ່ນ້ອງເດີ, ທ່ານໃດທີ່ຍັງບໍ່ທັນຮູ້ຄວາມໝາຍຂອງມັນເນາະ. ບໍ່ສູ້ແຂວງຫຼວງພະບາງທີ່ລວຍກວ່າໝູ່. ເປັນຫຍັງວ່າແຂວງຫຼວງພະບາງຈັ່ງລວຍກວ່າໝູ່? ຂ້ອຍຊິສະເຫຼີຍໃຫ້ຟັງຄວາມໝາຍຂອງມັນທີ່ຢູ່ຫຼວງພະບາງວ່າລວຍກວ່າໝູ່. ໜຶ່ງກໍຄື ເມືອງຊຽງເງິນ, ສອງ ເມືອງວຽງຄຳ, ສາມ ເມືອງໂພນທອງ. ແນ່ ມັນມີແຕ່ເງິນ ມີແຕ່ຄຳ ມີແຕ່ທອງ, ຖືວ່າລວຍກວ່າໝູ່ແມ່ນຫຼວງພະບາງເດີພີ່ນ້ອງເດີ. ແຕ່ວ່າຂ້ອຍວ່າຫ້າຄົນທາງໜ້າເນາະ ທີ່ວ່າຈະໄດ້ບັດເຕີມເງິນນຳຂ້ອຍ, ແຕ່ວ່າຂ້ອຍສ່ອງເບິ່ງໝົດແລ້ວ ຊ່ອງຕິກຕັອກ ເຟສບຸກ ຂ້ອຍຫາເຟສ ຕິກຕັອກ ສີ່ຊ່ອງ ກັບຊ່ອງຢູທູບ, ແຕ່ຫ້າຄົນທາງໜ້ານີ້ຕອບຖືກມີແຕ່ຜູ້ດຽວທີ່ລາວວ່າຫຼວງພະບາງ. ເບິ່ງ ຂ້ອຍຈະເອົາຂຶ້ນໃຫ້ເບິ່ງ, ລາວຈະໄດ້ບັດເຕີມເງິນນຳຂ້ອຍ, ຂ້ອຍກຳນົດໃຫ້ຜູ້ໜຶ່ງ 20000 ນີ້. ເບິ່ງເດີທຸກຄົນເນາະ. ເອົ້າ ຂອບອົກຂອບໃຈ ສະເຫຼີຍໃຫ້ຟັງແລ້ວເດີ. ຖືວ່າຫຼວງພະບາງນີ້ລວຍກວ່າໝູ່, ມັນມີເມືອງຊຽງເງິນ, ເມືອງໂພນທອງ, ເມືອງວຽງຄຳ, ແມ່ນແຕ່ເງິນ ແມ່ນແຕ່ຄຳ ແມ່ນແຕ່ທອງ. ເທົ່ານີ້ທັດເນາະພີ່ນ້ອງເນາະ. ເອົ້າ ບັດນີ້ນະ.